ຂ້າພະເຈົ້າຊື່ ສາຍທອງເນາະ ທຸມມາລາເນາະ ຢູ່ບ້ານນາໄຊ ເມືອງຄູນ ແຂວງຊຽງຂວາງເຮົານີ້. ສຳລັບມື້ນີ້ເນາະ ເຮົາກໍມາເວົ້າ ມາຮຽນຮູ້ກ່ຽວກັບວິທີການເຮັດນ້ຳອ້ອຍເນາະ. ນ້ຳອ້ອຍ ຫຼືວ່າເຮົາເຫັນຂາຍຢູ່ຕະຫຼາດເນາະ ມັນເປັນປ່ຽງນ້ຳອ້ອຍແຂງນະ. ບາງທ້ອງຖິ່ນເຂົາຈະເຮັດເປັນ ມັນເປັນສີ່ຫຼ່ຽມເນາະ ແລ້ວຢູ່ບ້ານເຮົານີ້ລະແມ່ນເຮັດເປັນກ້ອນມົນ ກ້ອນມົນທຳມະດານີ້ເນາະ. ຄືບາງຄົນກໍຊິຮູ້ເນາະ ເດັກນ້ອຍເກີດໃໝ່ນີ້ ບາງຄົນກໍພັດຊິບໍ່ຮູ້ເນາະ ເລື່ອງນ້ຳອ້ອຍໂຕນີ້ນີ້ກໍໄດ້. ມື້ນີ້ເຮົາຈະມາຮຽນຮູ້ກ່ຽວກັບວິທີເຮັດຂອງມັນ ວິທີເຮັດຂອງນ້ຳອ້ອຍຫັ້ນວ່າຈະເປັນແນວໃດເນາະ. ແລ້ວກໍເບື້ອງຕົ້ນກໍເລື່ອງນ້ຳອ້ອຍເນາະ ແຕ່ກ່ອນມາຫັ້ນກໍຕັ້ງແຕ່ເກີດມາແລ້ວ ເຫັນກໍເຫັນແລ້ວເນາະ ພໍ່ແມ່ເພິ່ນກໍ ເພິ່ນເຄີຍເຮັດແຕ່ກ່ອນພຸ້ນມາແລ້ວເນາະ ກ່ຽວກັບນ້ຳອ້ອຍນີ້. ສຳລັບວິທີເຮັດນ້ຳອ້ອຍນີ້ເນາະ ກໍຮຽນນຳອີ່ພໍ່ອີ່ແມ່ ແລະ ພໍ່ແມ່ເນາະ ແຕ່ເກີດມາເພິ່ນກໍເຮັດມາແລ້ວນະ. ແຕ່ໃນພໍ່ແມ່ເພິ່ນກໍຮຽນນຳພໍ່ແມ່ເກົ່າເພິ່ນພຸ້ນແລ້ວນະ ພໍ່ເຖົ້າແມ່ເຖົ້ານີ້ນະເນາະ. ມັນມີໂຕນີ້ ມັນມີແຕ່ດົນມາແລ້ວ ກ່ຽວກັບວິທີການເຮັດໂຕນີ້ເນາະ ແຕ່ສະໄໝປະຖົມບູຮານ ສະໄໝບູຮານພຸ້ນມາແລ້ວເນາະ. ເກີດມາກໍເຫັນເລີຍ ວິທີການເຮັດນ້ຳອ້ອຍນີ້. ແລ້ວເບື້ອງຕົ້ນໃນການປູກຫັ້ນລະແມ່ນ ເຮົາຈະເຮັດເປັນຂຸມ ເປັນຂຸມຫ່າງກັນປະມານ 50 ຊັງຕີແມັດເນາະ ຫຼືວ່າເຄິ່ງແມັດນີ້ ໃຫ້ມັນເປັນຂຸມໃຫຍ່ໆ ແລ້ວກໍເອົາອ້ອຍຫັ້ນປະມານ 30 ຊັງນີ້ແຫຼະ ຕັດເປັນຂໍ້ເນາະ ໄປປູກ ເອົາຝຸ່ນໃສ່ເນາະ ຝຸ່ນກໍຝຸ່ນພື້ນບ້ານເຮົານີ້ແຫຼະ ເປັນຂີ້ງົວຂີ້ຄວາຍບໍ ແມ່ນຫຍັງຊີ້ແຫຼະ ເອົາໄປໃສ່ໃຫ້ມັນງາມເນາະ. ໂຕນີ້ເຮົາຈະບໍ່ໄດ້ໃຊ້ປຸ໋ຍ ແລ້ວບໍ່ໄດ້ໃຊ້ສານເຄມີໃສ່ເນາະ ເພາະວ່າໃນການໃຊ້ສານເຄມີນີ້ກໍ ເຮົາກໍຮູ້ແລ້ວເນາະວ່າຜົນຮ້າຍຂອງມັນຫັ້ນກໍມີຫຼາຍແນວຊີ້ຊະ. ຫຼັງຈາກປູກມາໄດ້ ມັນກໍໃຊ້ເວລາກໍປະມານເກືອບປີແລ້ວເນາະ ເກືອບປີມັນຈຶ່ງຄ່ອຍໃຫຍ່ເປັນອ້ອຍໃຫ້ເຮົາຕັດມາຕົ້ມໄດ້ ອັນນັ້ນ ແລ້ວມາກິນໄດ້. ໄລຍະໃນການເກັບກູ້ຂອງອ້ອຍນີ້ກໍແມ່ນປະມານເດືອນນີ້ແຫຼະ ເດືອນ 12 ເນາະ ເດືອນ 12 ຫຼືວ່າເດືອນ 1 ນີ້ນະ ເລີ່ມເດືອນ 11 12 ມານີ້ກໍເລີ່ມເປັນເກັບກູ້ແລ້ວ. ວິທີເຮົາເອົາໄປເຮັດນ້ຳອ້ອຍນີ້ກໍແມ່ນເອົາໄປຕັດໄປເນາະ ຕັດໄປແລ້ວກໍເອົາໄປອິ້ວ ເອົາອ້ອຍ ເອົານ້ຳມັນມາຕົ້ມເນາະ. ໃນການຕົ້ມນີ້ກໍແມ່ນໃຊ້ເວລາດົນ ເກືອບເປັນ 8 ຊົ່ວໂມງພຸ້ນແຫຼະ ກວ່າມັນຊິເປັນຕັກນ້ຳອ້ອຍ ເປັນປ່ຽງນ້ຳອ້ອຍຫັ້ນນະ. ໄປນີ້ເຮົາຈະໄປລອງສາທິດວິທີທີ່ເອົາອ້ອຍໄປຕົ້ມເຮັດນ້ຳອ້ອຍ ເຮັດປ່ຽງຫັ້ນເຮັດແນວໃດເນາະ. ເຮົາໄປເບິ່ງວິທີໃນການຕັດຂອງມັນເລີຍເນາະ ເຮົາຈະເຮັດແນວໃດ. ເຮັດລັກສະນະການຕົ້ມກໍແມ່ນຕົ້ມໃຫ້ມັນ ນ້ຳມັນອອກໝົດຫັ້ນແຫຼະ ຍັງເຫຼືອແຕ່ນ້ຳອ້ອຍໜ້ອຍໆດຽວນະ. ຈະໄດ້ຕົ້ມສາມສ່ວນ ຊິຈະໄດ້ນ້ຳອ້ອຍຢູ່ປະມານສ່ວນໜຶ່ງເນາະ ຫຼືວ່າບາງເທື່ອກໍບໍ່ຮອດສ່ວນຊ້ຳນະ ໄດ້ໜ້ອຍດຽວເນາະ ໄດ້ໜ້ອຍ ເພາະວ່າເຮົາຕົ້ມເອົາອາຍມັນອອກໝົດ. ເລື່ອງຜົນປະໂຫຍດຂອງອ້ອຍເນາະ ມັນກໍມີຫຼາຍຢ່າງເນາະ ນອກຈາກເຮົາເຮັດນ້ຳອ້ອຍເປັນປ່ຽງ ແລ້ວກໍເຮັດເຂົ້າປາດ ເອົາໄປເຮັດຂະໜົມແມ່ນຫຍັງກໍໄດ້ຫຼາຍແນວນະ. ເອົາເຂົ້າປາດແລ້ວແມ່ນເອົາໄປຕົ້ມໃສ່ໃນເຂົ້ານະ ແລ້ວກໍຄົນເນາະ ອັນທີ່ຂາຍຢູ່ໃນຕະຫຼາດຊຸມື້ນີ້ ມັນກໍ ອັນນັ້ນກໍເອົາແທນນ້ຳຕານເລີຍເນາະ ອ້ອຍນີ້ນະ ມັນຫວານ. ຖ້າເຮົາຈະທຽບໄປເນາະ ກ່ຽວກັບນ້ຳອ້ອຍກັບນ້ຳຕານນີ້ ຜົນດີຂອງມັນກໍ ມັນເລື່ອງດີຊະດີໝົດເນາະ ແຕ່ວ່າມັນຈະມີບ່ອນຕ່າງຢູ່ໜຶ່ງ ກໍຄືນ້ຳອ້ອຍມັນຈະຫອມ ກິ່ນຫອມນະ ຫອມກວ່ານ້ຳຕານ. ຖ້າວ່າເຮົາໄປເຮັດຂະໜົມເຮັດຫຍັງກໍແຊບກວ່ານ້ຳຕານຫັ້ນແຫຼະ. ສະບາຍດີ, ນ້ອງຊື່ນາງຕ້ອມຄຳ ພັນທະວົງ, ຮຽນຢູ່ຊັ້ນ ມ.7 ແລ້ວກະເປັນຕົວແທນຈາກໂຮງຮຽນ ມຊ ຈອມເພັດ. ໂດຍ ສະບາຍດີ, ນ້ອງຊື່ທ້າວສຸກສະຫວັນ ໄຊຍະເພັດ, ຮຽນຢູ່ໂຮງຮຽນ ມຊ ຈອມເພັດ. ມື້ນີ້ກໍໄດ້ຮຽນຮູ້ກ່ຽວກັບວິທີການກຽມດິນປູກອ້ອຍ ແລ້ວກະວິທີປູກແຕ່ລະເດືອນໃດຫາເດືອນໃດ. ແລ້ວກໍວິທີຕັດ ແລ້ວກໍວິທີເຮັດນັ້ນແຫຼະ. ກ່ອນທີ່ວ່າເຮົາຈະເຮັດນ້ຳອ້ອຍຫັ້ນນະ ເຮົາຕ້ອງໄດ້ໄປເລືອກຕົ້ນອ້ອຍທີ່ວ່າມັນເປັນລຳໃຫຍ່ໆ ທີ່ເຮົາຄິດວ່າມັນມີນ້ຳຫຼາຍຫັ້ນ ມາລ້າງ ແລ້ວກໍຜ່າ ແລ້ວກໍອິ້ວນ້ຳອ້ອຍ. ຫຼັງຈາກນັ້ນທີ່ວ່າເຮົາໄດ້ນ້ຳອ້ອຍແລ້ວ ເຮົາກໍເອົາມາຕົ້ມ ຖ້າມັນເປັນແລ້ວ ເຮົາກໍຈຶ່ງໄປຕັກໃສ່ບ່ວງຕົວນັ້ນ. ໂດຍ ຈາກນັ້ນເຮົາກໍ ຖ້າມັນເຢັນແລ້ວ ເຮົາກໍເອົາບ່ວງອອກ ແລ້ວກໍໄປເອົາກາບກ້ວຍທີ່ວ່າເຮົາຕາກແຫ້ງໆຫັ້ນມາຫໍ່. ຫຼັງຈາກນັ້ນກໍຈະໄດ້ນ້ຳອ້ອຍສຳເລັດຮູບເລີຍ. ທີ່ຜ່ານມາເຮົາກໍບໍ່ເຄີຍຮູ້ນະ ແລ້ວມື້ນີ້ເຮົາກໍໄດ້ໄປລົງກັບໝູ່ຄູ່ຫຼາຍໆຄົນ ໄດ້ໄປຮຽນຮູ້ຫຼາຍໆຢ່າງກ່ຽວກັບເລື່ອງນ້ຳອ້ອຍ ເຮົາກໍໄດ້ຮຽນຮູ້ປະສົບການອີກໃໝ່ໆນະ ເພາະວ່າທີ່ເຮົາເຮັດຜ່ານມາກໍບໍ່ໄດ້ລະອຽດສ່ຳນີ້ຫັ້ນນະ. ສຳລັບນ້ອງເອງກໍຈະນຳເອົາຂໍ້ມູນຕົວນີ້ໄປເຜີຍແຜ່ໃຫ້ແກ່ຊຸມຊົນ ຫຼືວ່າໝູ່ເພື່ອນໃຫ້ຮ່ວມກັນອະນຸລັກ ເຊິ່ງວ່າຕົວນີ້ກໍເປັນມູນເຊື້ອອັນໜຶ່ງທີ່ວ່າເປັນມູນເຊື້ອວັດທະນະທຳທີ່ວ່າເກົ່າແກ່ ທີ່ວ່າສືບທອດກັນມາດົນນານແລ້ວ. ຖ້າຢາກໃຫ້ມັນຄຽງຄູ່ກັບຄົນລາວເຮົາຕະຫຼອດໄປ, ສະນັ້ນເຮົາທຸກຄົນກໍຄວນຈະມີການຮຽນຮູ້ ແລະ ສືບທອດໃນການເຮັດນ້ຳອ້ອຍນີ້ໄວ້ ເພື່ອຄຽງຄູ່ກັບຄົນລາວເຮົາຕະຫຼອດໄປ.